ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນ. ສຳລັບມື້ນີ້ເຮົາກໍຈະເຂົ້າໄປຫາໜໍ່ໄມ້ ຫາໜໍ່ໄມ້ໄລ່. ໃຫ້ຝາກກົດໄລກົດແຊ ຝາກກົດຕິດຕາມຊ່ອງບ່າວບີດ ກໍຂອບໃຈ. ທຸກຄົນ ເບິ່ງຄວາມມັນໜາ ຄືແບບຖ້ຳ ລັກສະນະຖ້ຳ ແຕ່ວ່າບ່າວບີດກໍຈະເຂົ້າໄປໃນເລີຍ ເພາະວ່າເຮົາຊອກຫາໜໍ່ໄມ້ໄດ້ຫຼືບໍ່ ໃຫ້ມາເບິ່ງມາຊົມນຳກັນທາງ FC. ໂອ້ ຊ່ວງລະດູເດືອນນີ້ກະໜໍ່ໄມ້ກະຍັງບໍ່ທັນຫຼາຍປານໃດພີ່ນ້ອງເອີຍ. ເຫັນໜໍ່ນ້ອຍໆ. ໂອ້ ຮຽບຮ້ອຍ. ອັນນີ້ແຫຼະ ໜໍ່ໄມ້ອັນນີ້ແຫຼະແຊບກວ່າໝູ່ ໜໍ່ໄມ້ໄລ່. ໂອ້ ພີ່ນ້ອງເອີຍ ກ່ອນເຮົາຊິໄດ້ໜໍ່ໄມ້ມັນກໍຍາກເຕີບ ເພາະວ່າເຮົາຕົກໄປ ຄອຍຕົວນີ້ອາດຈະຊິບໍ່ລອດພີ່ນ້ອງເອີຍ. ເດ້ ຄອຍນີ້ ໂອ້ ມັນພິລຶກພິໂລພີ່ນ້ອງເອີຍ ເຫັນບໍ່? ຄອຍອັນນີ້ຢູ່ລຸ່ມມັນກໍຫ້ວຍລະແງ. ເມື່ອຍພີ່ນ້ອງເອີຍ. ເດ້ ຊົມໄດ້ກໍຊົມຍາກແຫຼະເຮົາຫາ ແຕ່ວ່າເຮົາຫາ ສູ້ຫາຈຶ່ງເຮົາໄດ້ຊ່ຳນີ້ເດ້. ກ່ອນເຮົາຊິໄດ້ອັນນີ້ຄືບ່າວບີດກໍໄປສາມສີ່ດອນແຫຼະ ຈຶ່ງໄດ້ຊ່ຳນີ້ເດີພີ່ນ້ອງເອີຍ. ເດີ ສາມສີ່ດອນ ອັນນີ້ກໍຍັງບໍ່ທັນຮອດບ່ອນເຮົາລົງທາງ ອັນນີ້ກໍຍັງມາເລາະຫາຄືເກົ່າ. ໂອ້ ເມື່ອຍ ເມື່ອຍຫຼາຍ. ເຮົາຈະເອົາມືຂວດນີ້ ແລ້ວຕອນນີ້ກໍຫາຮຽບຮ້ອຍ ມາປອກເປືອກມັນ. ສຳລັບຜົນງານມື້ນີ້ ໄດ້ໜໍ່ໄມ້ໄດ້ສ່ຳນີ້ ປະມານກະສາມຖ້ວຍນີ້ແຫຼະ. ສຳລັບຕອນນີ້ກໍຮອດເຮືອນແລ້ວ ແມ່ຈະແບ່ງໜໍ່ໄມ້ໃຫ້ບ່າວຫຍັບເຄິ່ງໜຶ່ງ ເຮົາເຄິ່ງໜຶ່ງ ເຮົາຈະປັນກັນກິນ. ແມ່ແບ່ງກໍສຳເລັດລຽບຮ້ອຍ. ລ້າງລຽບຮ້ອຍແລ້ວ. ແມ່ຈະສັບໃຫ້ມັນມຸ່ນ. ໜໍ່ໄມ້ໄລ່ນີ້ກໍສຸດແຊບແຫຼະ ເຮົາເຮັດຊຸບ. ແມ່ຕົ້ມນ້ຳຮ້ອນ ຕົ້ມໜໍ່ໄມ້. ນ້ຳກໍພົດແລ້ວ ເຮົາຈະໃສ່ໜໍ່ໄມ້. ພໍດີລຽບຮ້ອຍເລີຍ. ລຽບຮ້ອຍ ແຕ່ວ່າແມ່ກະຊິລ້າງໃໝ່ ຢ້ານເຮົາບໍ່ລ້າງ ຢ້ານມັນຂົມ. ແປ້ງນົວກໍຍັງໜ້ອຍໜຶ່ງ ກໍໃສ່ມັນເບິດເລີຍ. ອາດຈະໃສ່ເກືອ ສຳເລັດລຽບຮ້ອຍ. ນີ້ຈະຫາ ແຈ່ວນີ້ກໍມີໝາກຖົ່ວດິນ. ເຮົາຈະໃສ່ນ້ຳມັນ ໃສ່ນ້ຳມັນພືດ. ອາດຈະໃສ່ໜ້ອຍໜຶ່ງຄືຊິບໍ່ພໍ ເພາະວ່າໜໍ່ໄມ້ຫຼາຍເຕີບ ກໍຈະໃສ່ຕື່ມອີກໜ້ອຍໜຶ່ງ. ຮຽບຮ້ອຍ. ສຳເລັດຮຽບຮ້ອຍ. ໃສ່ນ້ຳມັນກ່ອນ ເຮົາຈຶ່ງໃສ່ໜໍ່ໄມ້ ຈັກໜ້ອຍເຮົາຈະຄົນ. ໃສ່ໜໍ່ໄມ້ແລ້ວກໍຈະໃສ່ແຈ່ວເລີຍ. ໃສ່ຫຼາຍໜ້ອຍໜຶ່ງ ໝາກເຜັດ. ຕອນນີ້ເຮົາກໍຊອຍຜັກຫອມເພື່ອໃສ່ຊຸບໜໍ່ໄມ້ ແຕ່ວ່າເຮົາຊຸບກໍແມ່ນ ເຮົາຈືນກໍແມ່ນ ເພາະວ່າມີນ້ຳມັນອາດຈະຊິແຊບ. ບ່າວບີດກໍເຄີຍເຮັດກິນແຕ່ກ່ອນແຕ່ດົນແລ້ວ ຈະຊອຍຜັກຫອມ. ຊອຍໝຸ່ນໆໜ້ອຍໜຶ່ງ. ສຳເລັດຮຽບຮ້ອຍ ຈະໃສ່ນີ້ທຸກຄົນ. ຄືຊິແມ່ນ ຄືຊິເປັນແຊບຢູ່. ຈະໃສ່ນ້ຳມັນ ມີໝາກຖົ່ວດິນ ມີຜັກຫອມບົ່ວ. ແມ່ກະເຍາະ ພວກຂ້ອຍຍັງເຫຼືອຫົກຄົນ ມີພີ່ອ້າຍແດ່ ຍັງແມ່ ເພາະວ່າເອື້ອຍກົກຂ້ອຍກະຈາກໄປແຕ່ວັນທີ 3 ເດືອນ 7 ຍັງແຕ່ຫຼານໆສາມຄົນ ເບິດຄົນຜູ້ຍິງຍັງນ້ອຍໆ ປີ 1 ຫາ 2 ປີ. ແມ່ຂ້ອຍກໍປະມານອາຍຸ 45 ຫາ 46 ປີລະ. ຕອນນີ້ກະແມ່ກະປອກຍອດຫວາຍທີ່ອ້າຍເອົາມື້ວານນີ້. ມາທຸກຄົນ ມາກິນເຂົ້າແລງນຳກັນ. ສຳລັບມື້ນີ້ເຮົາກະກິນຊຸບໜໍ່ໄມ້. ມາ ມາກິນເຂົ້າແລງນຳກັນ ເພາະວ່ານີ້ກະມີຍອດຫວາຍ. ຈ້າ ສະເພາະນີ້ກະແມ່ນລູກເອື້ອຍຜູ້ເສຍມື້ນັ້ນ. ອັນນີ້ເປັນລູກກົກ ອັນນີ້ເປັນລູກກາງ ອັນນີ້ເປັນນ້ອງສາວຫຼ້າຂອງນ້ອງອີເມວ. ກາງຍັງແລງຢູ່ໃສ. ຍອດຫວາຍກໍໃຫຍ່ເຕີບ. ແຊບສຸດຍອດເລີຍ. ອັນນີ້ກໍແມ່ນແມ່. ນີ້ຜັກເຣງ. ກິນຕົວນັ້ນ. ກິນບໍ່ໄດ້ອ່ານ ກິນແຕ່ນີ້ອ່ານ ອ່ານ ອັນນີ້ກໍຄືອັນແປ. ເຊົ້ານີ້ກະປະມານຮອດເຊົ້າ ຮອດແລງມື້ອື່ນເຮົາຈະກິນ ເພາະວ່າແມ່ເອົາໄວ້ເຂົ້າໃຫ້ບ່າວບີດກໍຫຼາຍ ແຕ່ວ່າເຮົາກໍກິນປະຢັດ ອີກຢ່າງກໍເງິນຊື້ເຮົາກໍເບິດແລ້ວ ບໍ່ມີເງິນຊື້ເຂົ້າອີກ. ອັນນີ້ກໍປະມານວ່າ 3 ປີ. ອັນນີ້ໄດ້ແລ້ວ 5 ປີ 5-6 ປີ. ອັນນີ້ກໍປີປາຍ ນ້ອງຫຼ້າ. ແມ່ລາວກໍຈາກໄປແຕ່ວັນທີ 3 ເດືອນ 7 ປີ 2026 ນີ້. ບັງ ບັງ. ອ້າຍນ້ອງເພິ່ນຍັງເຫຼືອສາມຄົນໄປຮັບຈ້າງ. ເຂົາຍັງບໍ່ທັນມາ ເຂົາຈະມາເດືອນ 11 ເດືອນ 12 ພຸ້ນແຫຼະ. ເຂົາຫາເງິນໃຊ້ດ້ວຍແຮງທຸກ. ສຳລັບມື້ຕອນນີ້ກໍເຮົາກິນຊຸບໜໍ່ໄມ້ກັນລຽບຮ້ອຍ. ໃຫ້ກົດໄລກົດແຊ ໃຫ້ກົດຕິດຕາມຊ່ອງບ່າວປິ ບ່າວບີດເນາະ. ໃຫ້ເບິ່ງໃຫ້ຊົມນຳກັນຄລິບຕໍ່ໄປ ໃຫ້ຕິດຕາມໃຫ້ຊົມນຳກັນ. ຂໍຂອບໃຈ.